ກັບມາຊ່ວງທີສອງຂອງລາຍການຂະນ້ອຍ. ຊ່ວງນີ້ແມ່ນຊ່ວງເລົ່າສູ່ກັນຟັງຂະນ້ອຍ. ຂະນ້ອຍເອງກໍມີເລື່ອງລາວຂອງບຸນພະທາດຫຼວງເນາະ ຊິໄດ້ມາເລົ່າສູ່ກັນຟັງໃນມື້ນີ້ ເພາະວ່າດຽວນີ້ເປັນເທດສະການບຸນພະທາດຫຼວງ ປະມານເດືອນ 12 ເພັງເບາະ ບ້ານເຮົາເພິ່ນເອີ້ນ ແລ້ວເພິ່ນກໍຊິໄດ້ເຮັດບຸນທາດຫຼວງ ໂດຍສະເພາະຢູ່ພີ່ນ້ອງຢູ່ອາເມລິກາເນາະ ເພິ່ນພະຍາຍາມເຮັດຖືກທີ່ວ່າວັນເສົາວັນທິດ ເພາະວ່າທຸກຄູ່ທຸກຄົນຫັ້ນໄປການເຮັດວຽກເນາະ ເພິ່ນກະບາງວັດກະເຮັດຖືກມື້ແທ້ ບາງວັດກະເຮັດເກີນໜ້ອຍໜຶ່ງ ກະບໍ່ເປັນຫຍັງ ແຕ່ວ່າແມ່ນພິທີ ແມ່ນຄວາມເຊື່ອ ມັນຢູ່ທີ່ໃຈເນາະ ຂະນ້ອຍເນາະ ຢູ່ທີ່ໃຈເຮົາ ວ່າແຕ່ເຮົາລະນຶກເຖິງຢາກເຮັດ ເຮົາກະໄດ້ບຸນຄືກັນເນາະ. ອັນນີ້ແມ່ນເວົ້າເລື່ອງຄວາມເຊື່ອ. ໃນການເລົ່າເລື່ອງບຸນພະທາດຫຼວງນີ້ ຂະນ້ອຍຊິໄດ້ເລົ່າຢູ່ເປັນສາມອັນນາ ສາມຫົວຂໍ້ວ່າຊັ້ນຊະ. ຫົວຂໍ້ຕົວທີໜຶ່ງນີ້ ຂະນ້ອຍຊິໄດ້ເລົ່າປະຫວັດຂອງພະທາດຫຼວງ ຄວາມເປັນມາແນວໃດ ແບບຢາກອອກທາງການແດ່ໜ້ອຍໜຶ່ງ. ຖ້າວ່າທ່ານໃດຕ້ອງການຂໍ້ມູນເພີ່ມເຕີມ ສາມາດໄປເອົາຢູ່ກູໂກ້ກໍໄດ້ຂະນ້ອຍ. ອັນນີ້ແມ່ນຂະນ້ອຍກໍສອບຖາມມາຈາກຜູ້ໃຫຍ່ເພິ່ນຕາມວັດຕ່າງໆເນາະ ໄດ້ໂທໄປຖາມເພິ່ນວ່າເປັນຈັ່ງໃດ ວ່າປະຫວັດເປັນມາແນວໃດຂອງພະທາດຫຼວງເນາະ. ແລ້ວບັດນີ້ໂຕທີສອງ ເຮົາຊິມາເວົ້າ ຊິເລົ່າເລື່ອງແບບຊາວບ້ານ. ໂຕເລົ່າເລື່ອງແບບຊາວບ້ານນີ້ຍັງບໍ່ໄດ້ມີໃນການບັນທຶກຂະນ້ອຍ ອາດຊິແມ່ນສາວອນທອກໂຊເປັນລາຍການທຳອິດທີ່ວ່າໄດ້ນຳມາເວົ້າສູ່ກັນຟັງ. ແຕ່ວ່າທ່ານຜູ້ຊົມທາງບ້ານກໍຄົງຊິໄດ້ຍິນແລ້ວວ່າປະຫວັດເປັນແນວໃດ ເປັນຫຍັງຈັ່ງຄ່ອຍມີພະທາດຫຼວງເນາະ. ອັນນີ້ເລົ່າແບບຊາວບ້ານຂະນ້ອຍ ແລ້ວແຕ່ຄວາມເຊື່ອເດີ ຖ້າທ່ານໃດບໍ່ເຊື່ອກໍຖືວ່າຟັງນິທານເນາະຂະນ້ອຍເນາະ. ແລະໂຕທີສາມ ພວກເຮົາຊິມາເວົ້າວ່າຄວາມເຊື່ອ ຫຼັງຈາກເຮົາເລົ່າແບບຊາວບ້ານແລ້ວ ອັນນີ້ເຮົາມາເວົ້າແບບຄວາມເຊື່ອແບບຊາວບ້ານ ວ່າເປັນຫຍັງເພິ່ນຈັ່ງຄ່ອຍຢາກໄປກາບໄປໄຫວ້ບຸນພະທາດຫຼວງ ເປັນຫຍັງຈັ່ງຄ່ອຍວ່າມີຄວາມສຳຄັນເອົາແທ້ເອົາວ່າເນາະ ໃນຊາວບ້ານຊາວເມືອງເຮົາວ່າຊັ້ນຊະເນາະ. ເຮົາມາເລີ່ມອັນຂໍ້ທີໜຶ່ງເນາະ ເປັນທາງການ ເພິ່ນວ່າພະທາດຫຼວງນີ້ເປັນພະທາດທີ່ວ່າຄູ່ບ້ານຄູ່ເມືອງລາວເຮົາ. ຖ້າຫາກວ່າທ່ານໃດເມືອເມືອງລາວນີ້ ຍັງບໍ່ໄດ້ໄປຖ່າຍຮູບຢູ່ບຸນທາດຫຼວງນີ້ ຂະນ້ອຍວ່າຍັງບໍ່ຮອດເມືອງລາວເດີ. ຖ້າຫາກວ່າທ່ານໃດໄດ້ເມືອໂອກາດຢາມບ້ານຢາມເມືອງ ກະໃຫ້ໄປຖ່າຍຮູບບຸນທາດຫຼວງ ໃຫ້ໄປກາບໄປໄຫວ້ຂະນ້ອຍ. ເພິ່ນວ່າບຸນກຸສົນຫຼາຍວ່າຊັ້ນ ໄດ້ທີ່ວ່າຈັ່ງໃດ ໄດ້ບຸນຫຼາຍວ່າຊັ້ນ ເພິ່ນວ່າ. ແລ້ວກະເປັນການລະລຶກນຶກເຖິງບັນພະບຸລຸດທີ່ວ່າເພິ່ນໄດ້ສ້າງມາ. ພະທາດຫຼວງນີ້ປະຫວັດເພິ່ນກະໂຊກໂຊນຫຼາຍຂະນ້ອຍ ຂະນ້ອຍອ່ານເບິ່ງນ້ຳຕາກະຊິອອກ ເພາະວ່າຫຍັງ ເພິ່ນຄູ່ບ້ານຄູ່ເມືອງມາທຸກຍຸກທຸກສະໄໝ ຖືວ່າ ແລ້ວກະໂດຍສະເພາະແມ່ນເລື່ອງການເມືອງ ສະໄໝໃດກະຄືທ່ານຮູ້ຫັ້ນແຫຼະ ຂະນ້ອຍກະບໍ່ຮູ້ເລື່ອງການເມືອງຫຼາຍ ແຕ່ວ່າອັນນີ້ອ່ານຕາມປຶ້ມວ່າ ບ້ານເຮົາກະມີການປ່ຽນລະບອບຫຼາຍລະບອບເນາະ ຂະນ້ອຍເນາະ ກະຄືຮູ້ກັນຫັ້ນແຫຼະ ວ່າຊີ້ຊະ. ຂະນ້ອຍຊິບໍ່ລົງເລິກເລື່ອງການເມືອງເນາະ ອັນນັ້ນ ອັນເປັນປະຫວັດສາດ. ແລ້ວບັດນີ້ເລີ່ມຕົ້ນເນາະ ພະທາດຫຼວງນີ້ເພິ່ນໄດ້ສ້າງມາທຳອິດຫັ້ນແມ່ນສ້າງໂດຍພະຍາຈັນທະບູລີຂະນ້ອຍ ປະສິດທິສັກ ວ່າຊັ້ນເພິ່ນວ່າ. ພະຍາຈັນທະບູລີ ປະສິດທິສັກນີ້ ເພິ່ນເປັນເຈົ້າເມືອງວຽງຈັນສະໄໝແຕ່ກີ້ເນາະ ແລ້ວຈົນວ່າຮອດປີ 1560 ອັນຫຼັງຈາກພະຍາຈັນທະບູລີສ້າງແລ້ວເນາະ ກະແບບວ່າບໍ່ແມ່ນໂຕໃຫຍ່ຄືຄູ່ມື້ນີ້ ເພິ່ນວ່າມີຕັ້ງແຕ່ແບບ 4 ສອກເບາະ ອີ່ຫຍັງນີ້ແຫຼະ ຂະນ້ອຍກະບໍ່ຈື່ຄັກ ເພາະວ່າເພິ່ນເວົ້າວ່າສະໄໝແຕ່ກີ້ຄົນບູຮານເນາະ ເພິ່ນເວົ້າວ່າໄລ່ເປັນວາ ໄລ່ເປັນສອກ ຂະນ້ອຍກະບໍ່ຄ່ອຍຮູ້ປານໃດ ແລ້ວກະເລີຍວ່າບໍ່ເວົ້າຊະ ເພາະວ່າເຮົາບໍ່ແນ່ໃຈເນາະ. ຄວາມໝາຍວ່າເພິ່ນສ້າງອັນນ້ອຍຊະກ່ອນ ແລ້ວຈົນວ່າມາຮອດສະໄໝເຈົ້າໄຊເສດຖາທິລາດເນາະ ເພິ່ນຫັ້ນເປັນກະສັດ ເພິ່ນເປັນເຈົ້າແຜ່ນດິນ ເພິ່ນໄດ້ຍ້າຍເມືອງຫຼວງຂອງວຽງ ແຕ່ກີ້ນະ ເມືອງລາວເນາະ ເມືອງຫຼວງເພິ່ນຊິຢູ່ຫຼວງພະບາງພຸ້ນຂະນ້ອຍ. ແລ້ວຕໍ່ມາລະ ເຈົ້າໄຊເສດຖາທິລາດນີ້ ເພິ່ນລະຍ້າຍເມືອງຫຼວງມາຕັ້ງຢູ່ວຽງຈັນ ສະຖາປະນາເມືອງວຽງຈັນນີ້ປີ 1560 ເນາະ ເປັນເມືອງຫຼວງ. ຫຼັງຈາກນັ້ນ ຄົນຫຼາຍຄົນກະ ຕ່າງຊາດຕ່າງເມືອງເພິ່ນກະຮັບຮູ້ວ່າເມືອງວຽງຈັນ ກຳແພງນະຄອນວຽງຈັນນີ້ເປັນເມືອງຫຼວງຂອງລາວເນາະ. ຈາກທີ່ວ່າແຕ່ເດີມ ປະຖົມບູຮານເພິ່ນແມ່ນຢູ່ຫຼວງພະບາງ ອັນນັ້ນເປັນຈັ່ງຊັ້ນ. ແລ້ວບັດນີ້ເພິ່ນໃຊ້ເວລາປະມານ 6 ປີ ຈົນວ່າປີ 1566 ຂະນ້ອຍ ເພິ່ນຈຶ່ງສຳເລັດພະທາດຫຼວງ. ບັດນີ້ແຕ່ວ່າໂຊກຮ້າຍເນາະ ເພິ່ນສ້າງມາແລ້ວລຽບຮ້ອຍ ສຳເລັດລຽບຮ້ອຍແລ້ວ ສ້າງມາແບບໃຫຍ່ ປະມານ 45 ແມັດເບາະ ສູງຫຍັງນີ້ແຫຼະ. ແລ້ວກະມີລູກອັນນະ ພະນ້ອຍຫັ້ນ ເພິ່ນເອີ້ນອັນລູກບໍລິວານຫັ້ນປະມານ 30 ເພິ່ນວ່າທຽບໃສ່ວ່າບາລະມີ 30 ທັດວ່າຊັ້ນ ເພິ່ນວ່າຫັ້ນນະ. ແລ້ວແຕ່ລະອັນນັ້ນຫັ້ນ ເພິ່ນມີຄຳຢູ່ໃນຫັ້ນ ເພິ່ນເອົາຄຳໃສ່ເນາະ ແຕ່ວ່າອັນນ່າ ແຕ່ລະທາດຫັ້ນນະ ເພິ່ນເອົາຄຳໃສ່. ສະໄໝແຕ່ກີ້ເພິ່ນບໍ່ອຶດຄຳເດ້ຂ້ານ້ອຍ. ແລ້ວບັດນີ້ເພິ່ນລະລົງໄປຂ້າລາຊະການຢູ່ເມືອງອັດຕະປືວ່າຊັ້ນ ລະເພິ່ນລະຫາຍສາບສູນໄປເລີຍ ລະເພິ່ນລະບໍ່ຄືນມາ. ຍ້ອນເຫດຜົນຫຍັງຂ້ານ້ອຍກໍບໍ່ຮູ້ ອັນນີ້ຂ້ານ້ອຍກໍອ່ານຕາມເພິ່ນບັນທຶກວ່າຈັ່ງຊັ້ນເນາະ. ແລ້ວບັດນີ້ຈົນວ່າຮອດປີ 1828 ພີ້ ບັດນີ້ທາດຫຼວງກາຍເປັນທາດຮ້າງບັດນີ້ ເພາະວ່າສະໄໝນັ້ນຫັ້ນແມ່ນສະໄໝສົງຄາມສະຫຍາມ ສະຫຍາມກັບລາວເພິ່ນມີສົງຄາມກັນສະໄໝແຕ່ກີ້. ແລ້ວບັດນີ້ຖືກກອງທັບສະຫຍາມມາເຜົາວຽງຈັນ ເພິ່ນນັ້ນເພິ່ນວ່າເປັນວັດວາອາຮາມ ເປັນພະເປັນວັດອີ່ຫຍັງຫັ້ນ ຖືກທຳລາຍເບິດ ເພິ່ນວ່າສະໄໝນັ້ນຖືກເຜົາ ເຜົາໃຫ້ເປັນຂີ້ຝຸ່ນພຸ້ນແຫຼະ. ແລ້ວບັດນີ້ເພິ່ນເລີຍ ອັນນ່າ ພະທາດຫຼວງກໍເລີຍກາຍເປັນພະທາດຮ້າງຕອນນັ້ນຫັ້ນນະ ມີແຕ່ຕົ້ນໄມ້ ມີແຕ່ເດີ່ນຫຍ້າ ເດີ່ນ ຄືວ່າຫັ້ນແຫຼະ ບໍ່ມີໃຜເທກແຄເນາະ ບໍ່ມີໃຜອັນເບິ່ງແຍງວ່າຊັ້ນຊະ ເພິ່ນກໍເລີຍກາຍເປັນທາດຮ້າງຫຼັງນີ້. ຫຼັງຈາກນັ້ນມາປີ 1867 ຂ້ານ້ອຍ ເມືອງວຽງຈັນຖືກໂຈນຫໍ່ມາປຸ້ນ ເພິ່ນວ່າ. ໂຈນຫໍ່ຂ້ານ້ອຍກໍບໍ່ຮູ້ວ່າແນວໃດ ແຕ່ວ່າຖາມອັນອາຈານລຸງໜູ ເພິ່ນຊ່ຽວຊານເລື່ອງປະຫວັດສາດ ເພິ່ນວ່າອັນໂຈນຫໍ່ຫັ້ນແມ່ນຊົນເຜົ່າໜຶ່ງຂອງຈີນ ທີ່ວ່າເພິ່ນມາອາໄສຢູ່ເມືອງວຽງຈັນເນາະ ວ່າຊັ້ນ. ເພິ່ນວ່າເປັນຊົນເຜົ່າຫໍ່ ແລ້ວເພິ່ນເອີ້ນວ່າໂຈນຫໍ່ມາປຸ້ນວຽງຈັນ. ແລ້ວໃນສະໄໝນັ້ນເພິ່ນມາປຸ້ນຫັ້ນ ເພິ່ນໄດ້ເອົາຄຳໄປຂ້ານ້ອຍ ເພິ່ນມາມ້າງມາທຸບພະທາດຫັ້ນ ເອົາຄຳ ເພິ່ນຮູ້ວ່າໃນພະທາດຫັ້ນມີຄຳ ໂຈນຫໍ່ຫັ້ນລະມາທຸບ ກໍເລີຍເຮັດໃຫ້ພະທາດຫຼວງຫັ້ນເພພັງເບິດແຫຼະເນາະ ຄັນຊິວ່າກໍໄດ້. ເຮົາກໍບໍ່ຮູ້ວ່າໜ້ອຍຫຼາຍສ່ຳໃດວ່າຊັ້ນຊະ ແຕ່ວ່າໃນປະຫວັດເພິ່ນວ່າຈັ່ງຊັ້ນ. ບັດນີ້ຈົນມາຮອດບັດນີ້ ພະທາດຫຼວງໝຸ່ນແລ້ວເດ້ ບັດນີ້ເຂົາທຸບແລ້ວເດ້ ຈົນມາຮອດປີ 1900 ວ່າຊະ ປະເທດລາວເຮົາຖືກປົກຄອງຂອງຝຣັ່ງ ເປັນສະໄໝຝຣັ່ງເນາະ ພໍ່ແມ່ເຮົາເພິ່ນເຄີຍເວົ້າໃຫ້ຟັງວ່າຊັ້ນນະ ສະໄໝຝຣັ່ງ ສະໄໝຝຣັ່ງ ເພິ່ນວ່າ ຝຣັ່ງລະເຂົ້າມາປົກຄອງເມືອງລາວ ແລ້ວບັດນີ້ເພິ່ນກະສົ່ງເຈົ້າໜ້າທີ່ມາສຳຫຼວດເບິ່ງວ່າ ໂອ້ ໂອເຄ ທາດຫຼວງຫັ້ນເປັນຂອງຄູ່ບ້ານຄູ່ເມືອງ ສ້າງໂດຍກະສັດ ສ້າງໂດຍເຈົ້າມະຫາຊີວິດລະບອບເກົ່າ ເຮັດຜ່ານກັນມາຫຼາຍລຸ້ນຫຼາຍສະໄໝແລ້ວ. ແລ້ວເພິ່ນກໍເລີຍວ່າໃຫ້ເຈົ້າໜ້າທີ່ຫັ້ນ ແຕ່ງເຈົ້າໜ້າທີ່ຫັ້ນມາບູລະນະຄືນ ຈາກທີ່ວ່າແຕ່ເດີມຫັ້ນ ຈາກໂຈນຫໍ່ທຸບເນາະ ແລ້ວເພິ່ນກໍມາເຮັດຄືນ ມາປົວແປງຄືນ ມາສ້າງຄືນວ່າຊັ້ນຊະ. ບັດນີ້ຫຼັງຈາກເຮັດແລ້ວລຽບຮ້ອຍ ບັດນີ້ປະຊາຊົນລຸກຮືຂຶ້ນ ປະຊາຊົນຄອມເພລນວ່າຊັ້ນຊະ ເວົ້າແບບພາສາຊາວບ້ານເນາະ ຂ້ານ້ອຍບໍ່ຮູ້ຈັກຊິໃຊ້ພາສາແບບອັນລາຊາສັບແຕ່ກີ້ ເຮົາເລົ່າແບບສູ່ກັນຟັງ ຂໍໃຊ້ພາສາຊາວບ້ານເດີ. ຂ້ານ້ອຍຂໍເລົ່າແບບຊາວບ້ານ ອັນນ່າ ເພິ່ນວ່າໂຈນຫໍ່ຫັ້ນລະ ອັນບໍ່ແມ່ນ ອັນສະໄໝຝຣັ່ງເພິ່ນລະມາແປງ ມາແປງແລ້ວລຽບຮ້ອຍແລ້ວລະ ບັດນີ້ປະຊາຊົນຫັ້ນລະຄອມເພລນວ່າ ອ້າວ ຄືບໍ່ຄືເກົ່າ ໜຶ່ງ ອັນເພິ່ນວ່າຄືບໍ່ຄືເກົ່າ ແລະ ສອງມາຫັ້ນກໍມີຫາງສຽງມາວ່າ ອັນອີ່ຫຍັງ ອັນນ່າ ເຈົ້າໜ້າທີ່ຝຣັ່ງຫັ້ນມາເອົາຄຳໄປ ເພາະວ່າໂຈນຫໍ່ຫັ້ນເພິ່ນເອົາຕັ້ງແຕ່ຢູ່ນຳລູກ ອັນນ່າ 30 ທາດນ້ອຍຫັ້ນເນາະ. ແລ້ວບັດນີ້ສະໄໝຝຣັ່ງມາ ຄິດວ່າຊິມາແປງ ແລ້ວເພິ່ນລະໄປມ້າງພະທາດໂຕຈອມທາດຫັ້ນລົງ ແລ້ວເພິ່ນລະເອົາຄຳຢູ່ຫັ້ນໄປວ່າຊັ້ນ. ແຕ່ວ່າກໍບໍ່ມີຫຼັກຖານເນາະ ກໍມີແຕ່ວ່າອັນນີ້ເລົ່າກັນແບບຊາວບ້ານ ອັນເພິ່ນກໍບໍ່ຮູ້ວ່າແມ່ນໃຜເອົາໄປແທ້ ຄຳຢູ່ໃນພະທາດຫັ້ນກໍໄດ້ ແຕ່ວ່າຊາວບ້ານລະເລົ່າກັນມາແນວນັ້ນວ່າ ອັນຫຼັງຈາກເຈົ້າໜ້າທີ່ຝຣັ່ງມາອັນນັ້ນແລ້ວ ລະແມ່ນຊາວບ້ານຫັ້ນລະຄອມເພລນວ່າບໍ່ຄືເກົ່າ ລະຄຳກໍຫາຍໄປ. ກໍຊິຫຼາຍຜູ້ຫຼາຍຄົນເວົ້າເນາະ ຂ້ານ້ອຍເນາະ ເພາະວ່າອັນພະທາດຫຼວງນີ້ເປັນສົມບັດຂອງຊາດວ່າຊັ້ນຊະ ເປັນສົມບັດອັນລ້ຳຄ່າຂອງຊາດ. ປະຊາຊົນລາວທຸກຄົນກໍຄົງຊິແບບ ໃຜພໍເວົ້າໄດ້ກໍຄືຊິເວົ້າ ເພິ່ນກໍເວົ້າກັນໄປ ຈົນວ່າມາຮອດປີພັນເທົ່າໃດ 1930 ຫຍັງພຸ້ນລະ ຂ້ານ້ອຍກໍບໍ່ຈື່. ແລ້ວຝຣັ່ງເພິ່ນຈັ່ງຄ່ອຍໄດ້ມາແປງຄືນໃໝ່ ໃຫ້ຄືຕົວເກົ່າ ໃຫ້ຄືແບບຕາມທີ່ປະຊາຊົນເວົ້າວ່າຊັ້ນຊະ ວ່າຈອມທາດຕ້ອງເປັນແນວນີ້ ອັນນັ້ນຕ້ອງເປັນແນວນີ້ວ່າຊັ້ນຊະ. ເພິ່ນກໍເລີຍວ່າມາແປງຄືນໃໝ່ເບິດ ມາບູລະນະສ້ອມແປງຄືນ ໃຫ້ເປັນທາດໃຫຍ່ບາດນີ້ ສູງປະມານ 45 ແມັດວ່າຊັ້ນເພິ່ນວ່າ. ແລ້ວອັນນີ້ລະ ອັນມີທາດນ້ອຍອ້ອມຫັ້ນປະມານ 30 ທາດນ້ອຍເພິ່ນວ່າ ທຽບໃສ່ວ່າບາລະມີ 30 ທັດວ່າຊັ້ນເພິ່ນວ່າ. ແລ້ວບັດນີ້ ໂອ້ ຂ້ານ້ອຍກໍຂ້າມໜ້ອຍໜຶ່ງ ຈົນວ່າມາຮອດສະໄໝເຈົ້າຊີວິດສຸດທ້າຍພີ້ແຫຼະ ເຈົ້າອະນຸວົງບໍ ສີສະຫວ່າງວົງ ຂ້ານ້ອຍ ຂໍໂທດ ຂ້ານ້ອຍກໍບໍ່ຈື່ປານໃດ ເພາະວ່າດົນລະເນາະ. ແລ້ວເພິ່ນຈັ່ງຄ່ອຍໄດ້ມານຳພາປະຊາຊົນຫັ້ນ ຊິວ່າຈັ່ງໃດ ຍ້ອມນ້ຳຄຳ ຂ້ານ້ອຍ ເອົານ້ຳຄຳຫັ້ນມາຍ້ອມແຕ່ເຄິ່ງກາງຂອງພະທາດຫັ້ນຂຶ້ນໄປຮອດຈອມ ແລະ ທາງໃນຫັ້ນເພິ່ນກໍໄດ້ຍິນວ່າເອົາຄຳບໍ ເອົາຫຍັງໃສ່ນີ້ແຫຼະ ຂ້ານ້ອຍວ່າຈັ່ງຊັ້ນ. ອັນນີ້ແມ່ນຕາມປະຫວັດ ອັນນີ້ເປັນທາງການໜ້ອຍໜຶ່ງ. ຖ້າຫາກວ່າທ່ານໃດຫັ້ນຕ້ອງການທີ່ວ່າຢາກໄດ້ຂໍ້ມູນເພີ່ມເຕີມວ່າຊັ້ນຊະ ກໍແມ່ນເຂົ້າໄປເສີດເອົາໄດ້ຢູ່ໃນກູໂກ້ເນາະ ຂ້ານ້ອຍເນາະ. ຕີພະທາດຫຼວງວຽງຈັນ ຊິຕີໃສ່ວ່າພາສາລາວກໍໄດ້ ຫຼືວ່າເປັນພາສາອັງກິດກໍໄດ້ ລະຂໍ້ມູນປະຫວັດສາດເພິ່ນກໍຊິອອກມາ ກໍຖືວ່າເປັນທາງການສົມຄວນເນາະ. ອັນນີ້ອອກຢູ່ນຳກູໂກ້ເນາະ ເຮົາເຮັດຫຍັງຊັ້ນ ເຮົາກໍເລີຍເອົາມາເວົ້າ. ແລ້ວກໍຂໍ້ມູນນີ້ກໍໄດ້ມາຈາກຜູ້ໃຫຍ່ຫຼາຍຄົນແດ່ ໄດ້ມາຈາກວັດລາວສັນຕິທຳ ວັດລາວສັນຕິທຳແດ່ ວັດລາວພຸດ ອີ່ຫຍັງເກາະ ວັດລາວພຸດທາລາມ ແລ້ວກະອາຈານໜູແດ່ຈາກສະປຣິງເດວເນາະ ເພິ່ນກະໄດ້ຊ່ອຍ. ແລ້ວກະອັນນີ້ແມ່ນຂອບອົກຂອບໃຈຫຼາຍໆທີ່ວ່າຊ່ອຍ ແຕ່ວ່າຂ້ານ້ອຍກະເອົາຂໍ້ມູນມາຮວບຮວມກັນ ແລ້ວກະໄດ້ມາເລົ່າສູ່ກັນຟັງເນາະ ຂ້ານ້ອຍເນາະ. ອັນນີ້ກະແມ່ນປະມານນີ້ ອັນນີ້ແມ່ນເປັນທາງການໜ້ອຍໜຶ່ງ. ຖ້າວ່າທ່ານໃດຕ້ອງການຢາກສຶກສາເພີ່ມຂໍ້ມູນຂອງພະທາດຫຼວງ ກໍສາມາດໄປຊື້ປຶ້ມມາອ່ານໄດ້ເນາະ ຂ້ານ້ອຍ ໃນເມືອງລາວ ຫຼືວ່າເອົາທາງກູໂກ້ກໍໄດ້ເນາະ. ອັນນີ້ແມ່ນເລັກໆນ້ອຍໆຈາກລາຍການສາວອນທອກໂຊ ຂ້ານ້ອຍ. ຖ້າຫາກວ່າເວົ້າຜິດປະການໃດກໍຂໍໂທດຂໍອະໄພເດີ. ໂອ້ ແລະ ອີກອັນໜຶ່ງເພິ່ນນັ້ນວ່າ ພະທາດຫຼວງທີ່ວ່າກໍ່ຕັ້ງທຳອິດຫັ້ນແມ່ນພະຍາຈັນທະບູລີ ເພິ່ນຮ່ວມກັບພະອໍລະຫັນສີ່ຮູບ ທີ່ວ່າເພິ່ນໄປສຶກສາຢູ່ປະເທດອິນເດຍ ເພິ່ນວ່າໄປສຶກສາຢູ່ຊົມພູທະວີບບໍ ເພິ່ນວ່າ ແຕ່ກີ້ເພິ່ນເອີ້ນຊົມພູທະວີບເນາະ ແມ່ນອິນເດຍ. ແລ້ວເພິ່ນລະ ບັດເພິ່ນກັບມາແລ້ວ ພໍດີພະພຸດທະເຈົ້າໄດ້ເສຍຊີວິດແລ້ວ ແລ້ວເພິ່ນກໍເລີຍໄດ້ນຳເອົາກະດູກຂອງພະພຸດທະເຈົ້າວ່າຊັ້ນຊະ. ຂ້ານ້ອຍກໍເວົ້າພາສາແບບລາຊາສັບ ແບບພະບໍ່ເປັນເນາະ ກະຄວາມໝາຍກໍວ່າເອົາກະດູກໜ້າເອິກຂອງພະພຸດທະເຈົ້າຫັ້ນ ຊິ້ນສ່ວນກະດູກໜ້າເອິກຂອງພະພຸດທະເຈົ້າຫັ້ນ ນຳຄືນມາໃສ່ໄວ້ໃນພະທາດຫຼວງເນາະ. ສະນັ້ນລະ ເພື່ອວ່າເປັນການລະລຶກນຶກເຖິງບັນພະບຸລຸດລາວທີ່ວ່າໄດ້ເມື່ອຍ ໄດ້ສ້າງ. ສະໄໝແຕ່ກີ້ຂ້ານ້ອຍເພິ່ນບໍ່ໄດ້ມີລົດຈົກລົດໄຖ ບໍ່ໄດ້ມີລົດອັນຍົກອີ່ຫຍັງຄືຈັ່ງຊີ້ເນາະ. ເພິ່ນສ້າງນີ້ແມ່ນເພິ່ນໃຊ້ແຮງງານຄົນຂ້ານ້ອຍ ໃຊ້ແຮງງານຄົນເຮົານີ້ ຄັນແມ່ນຂົນດິນວ່າຊັ້ນກະຂົນເບິດມື້ເບິດເວັນແຫຼະ. ອັນນີ້ຕາມຂ້ານ້ອຍເຂົ້າໃຈຫັ້ນແມ່ນຈັ່ງຊັ້ນ. ສະນັ້ນລະ ຊົ່ວເພິ່ນຊິໄດ້ເປັນທາດໃຫ້ເຮົາເບິ່ງຫັ້ນ ບໍ່ແມ່ນທຳມະດາຂ້ານ້ອຍ. ທ່ານໃດທີ່ວ່າຮັກສາໄດ້ກໍຮັກສາຊ່ອຍກັນເນາະ. ຢ່າສູ່ໄປຄິດທຳລາຍ ໃຫ້ເກັບໄວ້ໃຫ້ລູກໃຫ້ຫຼານເຮົາໄດ້ເບິ່ງໄດ້ແຍງຕໍ່ໄປເນາະຂ້ານ້ອຍເນາະ. ອັນນີ້ແມ່ນຄວາມພາກພູມໃຈຈາກລາຍການສາວອນທອກໂຊ ເຮົາໄດ້ນຳມາສະເໜີ ແລ້ວກະໃຫ້ບັນດາທ່ານໄດ້ຟັງ. ອັນນີ້ເປັນຕອນທຳອິດເນາະ. ພັກເບກກັນອີກໜ້ອຍໜຶ່ງ ແລ້ວເຮົາກັບມາຕອນທີສອງຂອງລາຍການ ແມ່ນຕອນທີສອງຂອງຕຳນານພະທາດຫຼວງວ່າຊັ້ນຊະ. ເຮົາຊິມາເລົ່າກັນແບບຊາວບ້ານກັນໜ້ອຍ.